ຈິລໍບໍ່ ຫຼືກະປູ? ໂອ້ ໄລ່ເມືອຈາກໄຮ່ຈາກນາ ຈາກຮົ້ວຈາກສວນ. ຫຼາຍຢູ່ເນາະ. ເອີ ເຮົາແບ່ງແບບນັ້ນກ່ອນເນາະ. ໄປເລີຍລະ ຈີກເອົາເລີຍ. ໂອ້ ກ່ຽວແລ້ວ ກ່ຽວເຂົ້າດໍແລ້ວ. ໄມ້ພະເລີອັນນີ້ສ່ວນຫຼາຍແມ່ເຖົ້າ ໄມ້ພຸ້ງ ໄມ້ພຸ້ງເນາະ. ຄືຊິສ້າງໄດ້ຫຼາຍສິບປີແລ້ວເດ້ ຈົນໂດກໄປແລ້ວ. ໂອ້ ງົວຫຼາຍບ່ອນນີ້ ກິນຫຍ້າຢູ່ແຊວໆ. ເອີ ບ້ານນີ້ຄັກອີ່ຫຼີ. ທຸກຄົນ ຕອນນີ້ມາແວະຊື້ແນວຢູ່ແນວກິນເນາະ ເປັນປາກະປ໋ອງກັບບ່າວສາລີບ້ານນານີ້ທຸກຄົນເອີຍ ຢູ່ທີ່ຮ້ານສາວສວຍບ້ານປ່າເນາະ ຢູ່ບ້ານຄຳສະອີ ສາວຜູ້ໄທຄຳສະອີ ທຸກຄົນເອີຍ. ພີ່ນ້ອງຢູ່ຝັ່ງໄທ ພີ່ນ້ອງທ່ານໃດທີ່ມີເຊື້ອສາຍຢູ່ທາງຄຳສະອີ ກະທັກທາຍສະບາຍດີ ຄອມເມັນຢູ່ກ້ອງໃຕ້ຄລິບເດີທຸກຄົນເດີ. ຕອນນີ້ເຮົາມາແວະຢູ່ຮ້ານຂອງນ້ອງອັນນີ້ແຫຼະ ສາວຄຳສະອີເນາະ ລືມແລ້ວຊື່ນ້ອງ ດຽວຈະຖາມໃໝ່ທຸກຄົນເດີ. ລາວຫາກໍລຸກແຕ່ໄຂ້ ເປັນໄຂ້ຫວັດ ບໍ່ສະບາຍຫວັດ ກໍຍັງໜ້າຮັກເດ້ທຸກຄົນ ເຫັນບໍ່ ຂາວໆ ສາວຜູ້ໄທຄຳສະອີ. ສະບາຍດີ ສະຫວັດດີທຸກຄົນເນາະ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງບ່າວລັດຄົນເດີນທາງເນາະ. ມື້ນີ້ເດີນທາງມາກັບບ່າວສາລີບ້ານນາທຸກຄົນເອີຍ. ຕອນນີ້ພວກເຮົາເດີນທາງມາຮອດໝູ່ບ້ານຄຳສະອີ ເມືອງພີນ ແຂວງສະຫວັນນະເຂດເນາະ. ໝູ່ບ້ານນີ້ເປັນໝູ່ບ້ານຂອງຄົນຊົນເຜົ່າຜູ້ໄທເດ້ພີ່ນ້ອງເອີຍ. ຕອນນີ້ພວກເຮົາກຳລັງຈະແວະມາເອົາອາຫານເນາະ ເອົາລຽບຮ້ອຍແລ້ວ ຊື້ລຽບຮ້ອຍແລ້ວ ເອົາໄປກິນຢູ່ໃນອັນນີ້ ດຽວເກັບໄວ້ຢູ່ນີ້ກ່ອນ ເກັບໄວ້ໃນແບັກນີ້ກ່ອນ. ເຕັມມາເລີຍເນາະ ຂອງບ່າວສາລີນະ. ອັນນີ້ຮ້ານສ້ອມແປງລົດເພິ່ນເດ້ນີ້ນະ. ເຮົາເດີນທາງມາ ໃຊ້ເວລາເດີນທາງມາ 2-3 ຊົ່ວໂມງເພື່ອຊິຮອດນີ້. ເສັ້ນທາງນີ້ທຸລັກທຸເລໂຫດຂະໜາດ. ໃສ່ໄປໃສ່ມາກໍໝົດເສີຍເດ້. ໂອ້ ຍັງໂຕນີ້ໃສ່ ດຽວຈະເດີນທາງເຂົ້າໃນໝູ່ບ້ານ ຈະມີຮ້ານຂາຍເຄື່ອງຂາຍຂອງ. ຢູ່ນີ້ເປັນສາມແຍກ ຈະພາທຸກຄົນໄປເບິ່ງສາວຜູ້ໄທຄຳສະອີ ວ່າຈະໜ້າຮັກສ່ຳໃດເນາະ. ຈະພາເລາະພາຍໃນໝູ່ບ້ານເຂົາເຈົ້າ ແລ້ວຈຶ່ງຄ່ອຍເຂົ້າໄປຂ້າງໃນພຸ້ນ ເຂົ້າໄປປ່າເລິກພຸ້ນແຫຼະ ໝູ່ບ້ານເຂດຊົນນະບົດ ຕໍ່ເຂດກັບເມືອງວິລະບູລີ. ເຮົາຈະພາທຸກຄົນຜະຈົນໄພເຂົ້າໄປ. ມື້ນີ້ກໍເປັນຂໍ້ດີອີກອັນໜຶ່ງເນາະ ຝົນບໍ່ຕົກ. ຖ້າຝົນຕົກນີ້ກໍ ໂອ້ໂຫ ມາມື້ນັ້ນກໍໂຫດຂະໜາດເລີຍ. ຕອນນີ້ເວລາ 2 ໂມງປາຍ ຫຼືວ່າບ່າຍ 2 ໂມງ ຈະພາທຸກຄົນຂີ່ລົດຈັກເລາະເລີຍເດ້. ໄດ້ຂ່າວວ່າຜູ້ໄທທາງຄຳສະອີ ຢູ່ທາງປະເທດໄທ ຫຼືວ່າຢູ່ທາງປະເທດລາຊະອານາຈັກໄທແລນນະ ກໍຍ້າຍໄປທາງພີ້ເດ້ ຍ້າຍໄປແຕ່ພີ້ແລ້ວວະ ຕອນສະໄໝ 200 ປີຄືນຫຼັງບໍ ປະມານນັ້ນ. ໄປເບິ່ງຜູ້ສາວນ້ອຍ ຊິໄປຂຸດຈິລໍວະລະ. ເຈົ້າຊິໄປໃສແດ່? ຄືວ່າມີແຕ່ສຽມ. ຮະ? ມາແລ້ວ. ເອີ ເຈົ້າກໍເປັນຜູ້ໄທຫວາ? ຜູ້ໄທຄຳສະອີເນາະ. ໄປຂຸດຫຍັງ? ຂຸດຈິລໍ? ຂຸດກະປູ? ຂຸດຈິລໍ. ໄດ້ຫຼາຍບໍ່? ໄດ້ຫຼາຍ. ໂອ້ ເບິ່ງນະບ່າວ ຂໍເບິ່ງໄດ້ບໍ່? ອັນນີ້ຜັກຫຍັງນີ້? ຜັກກາດ. ໂອ້ ໂອ້ ຂອງໃຫຍ່ເດ້ຜູ້ນີ້. ຈິລໍບໍ່ ຫຼືກະປູ? ໂອ້ ຍາມນີ້ຍັງໄດ້ຈິລໍຫຼາຍເນາະ. ເກັ່ງອີ່ຫຼີເວີຍ. ໂອ້ ໄດ້ຜັກກາດນຳອີກ ຜັກເນົ່ານະພີ່ນ້ອງ. ແກງໃສ່ຈິລໍມັນກໍແຊບແຫຼະ. ໂດຍ ລູກສາວບໍ່ຊຸມນີ້ນະ? ລູກສາວລູກຊາຍ? ອໍ ເພິ່ນນັ້ນລູກສາວເນາະ. ໂດຍ ອັນຖືກະຢັງຊິໄປຫາກິນນີ້ບໍ່ນະ ຫຼືວ່າແນວ? ໂດຍ ສຸກສາລາກໍໄກບໍ່? ໄປເຂົ້າຢູ່ໃສສຸກສາລາຢູ່ແຖວນີ້? ຮະ? ບ້ານນາທົ່ມ. ໂຮງຮຽນນີ້ຕັ້ງແຕ່ຫ້ອງໃດຮອດຫ້ອງໃດຢູ່ນີ້ນະ? ມ.1 ໄດ້ໄປຮຽນຢູ່ໃສ? ນາທົ່ມເລີຍເນາະ. ໂດຍ ໂດຍ ໂດຍ. ເອົາ ສະບາຍດີເດີພໍ່ເຖົ້າເດີ. ໂດຍ ໂດຍ. ເອົາ ທຸກຄົນເອີຍ ຕອນນີ້ມາແວະຢ້ຽມຢາມພໍ່ເຖົ້າເພິ່ນເນາະ ຢູ່ບ້ານຄຳສະອີນີ້ແຫຼະ. ກຳລັງສານຕິບເຂົ້າທຸກຄົນເອີຍ ຫັດຖະກຳແຮນເມດ. ສານນີ້ສານຂາຍບໍ່ພໍ່ເຖົ້າ? ບໍ່ໄດ້ຂາຍນະ ສານໃຊ້ເອງ. ໂດຍ ໂອ້ ຄັກເນາະ. ບໍ່ເຫັນຮຸ່ງ. ໂອ້ ບໍ່ເຫັນຮຸ່ງປານໃດແລ້ວດຽວນີ້ ເປັນເບົາຫວານ. ເບົາຫວານເນາະ ຮັກຍັງສານນີ້ໄດ້ຢູ່ເນາະ. ງົມ ງົມ ງົມເອົາເລີຍ. ອັນນີ້ແຕ່ມືບໍ່ທັນເປັນເບົາຫວານນີ້ ສານກໍສານຕົວເກົ່ານີ້. ຕົວນີ້ບໍ່? ໂອ້ ໂອ້ ລາຍງາມນະ ມີຕົວເລກເນາະ ເຮັດເປັນຕົວເລກເລີຍກໍໄດ້ເນາະ. ຕົວເລກ ໂອ້ ຕົວເລກ ເຮັດຊື່ເຮັດຫຍັງໄດ້ໝົດ. ອັນນີ້ບໍ່ໄດ້ແຕ້ມສີຕິນີ້? ບໍ່ ແລ້ວຍ້ອມເອົາ. ຍ້ອມເອົາບໍ່? ຍ້ອມສີ. ໂອ້ ຍ້ອມສີເປັນເສັ້ນເນາະ ແລ້ວຈຶ່ງເອົາມາສານ. ມາສານ. ອໍ ເປັນຕົວເລກຄະແນນເດີພີ່ນ້ອງນີ້ ນີ້ 933 63 53 53. ເບີໂທລະສັບຂ້ອຍ. ເບີໂທລະສັບ ໂອ້ ຄັກອີ່ຫຼີ. ຂ້ອຍຖິ້ມແລ້ວເບີອັນນັ້ນນະ ເບີຕົວນີ້. ຖິ້ມແລ້ວ ໂດຍ ອໍ ບໍ່ມີເງິນເຕີມມັນ ປະຂາຍໃຫ້ເຂົາ. ໂດຍ ຂາຍເຂົາ 50 ພັນ. ອາຊີບຫຼັກໆຄົນບ້ານເຮົານີ້ສ່ວນຫຼາຍເຮັດຫຍັງພໍ່? ເຮັດນາ ເຮັດນາ ນາເນາະ. ອໍ ແລ້ວກໍຜູ້ຄ້າຜູ້ຂາຍເນາະ ເຫັນມີຮ້ານຄ້າຫຼາຍຢູ່ເນາະ. ສອງສາມຮ້ານນີ້ ຮ້ານຄ້າຮ້ານຂາຍ ເຮັດນາເນາະ. ໂດຍ ອັນນັ້ນແຫຼະ. ໂອ້ ເຮັດນາ ເຮັດນາກິນເຂົ້າ. ເຮັດນາກິນເຂົ້າເນາະ ສ່ວນຫຼາຍເຮັດນາ ແລ້ວກະເຮັດສວນເນາະ. ເຮັດສວນ ລ້ຽງສັດ ຄືວ່າງົວກໍເຫັນແຊວໆຢູ່ທາງເຂົ້າມາ. ຫຼາຍຢູ່ໄດ໋ງົວເຂົາ. ຫຼາຍຢູ່ເນາະ. ນີ້ຈະບໍ່ມີແລ້ວ. ໂດຍ ພີ່ນ້ອງຢູ່ໄທກໍໄດ້ບໍ່ພໍ່? ໄດ້ ໄດ້ ເຮົາຮູ້ຈັກເຂົາ. ພີ່ນ້ອງຢູ່ໄທກໍໄດ້ເນາະ ຫາບໍ່ຮູ້ຈັກເຂົາ. ບໍ່ຮູ້. ໂດຍ ຫຼາຍຊອກຫຼາຍຊອຍໝູ່ບ້ານ ແຖວນີ້ແຄມປ່າເນາະ. ພາກັນເຮັດຫຍັງຢູ່ນີ້ລະ? ນັ່ງຫຼິ້ນ ນັ່ງຫຼິ້ນ. ໂອ້ ບໍ່ໄດ້ໄປໂຮງຮຽນມື້ນີ້ເນາະ. ໂອ້ ພວກເຈົ້າເນາະ ແກ່ເຟືອງແກ່ເຂົ້າມາເມື່ອກີ້ນີ້ ເຕັມລົດໄຖເລີຍ. ໂອ້ ແນວບານນຳ. ໂອ້ ໂຕນີ້ບັກໃຫຍ່ເລີຍໂຕນີ້ນະ. ພາທຸກຄົນຂີ່ລົດຈັກເລາະກັບບ່າວສາລີບ້ານນາ. ບ້ານນີ້ກວ້າງໄດ້ປະມານ 200 ຫຼັງຄາເຮືອນພຸ້ນ ກວ້າງຍາວເລີຍ. ເປັນໝູ່ບ້ານຂອງຄົນຊົນເຜົ່າຜູ້ໄທໝົດ ນັບຖືສາສະໜາພຸດ. ການເສຍຊີວິດຫຍັງຕ່າງໆ ກໍມີການເຜົາໄດ້ທາງນີ້ເດ້. ຊາປະນະກິດສົບນີ້ເຜົາ ໃຊ້ວິທີການເຜົາ. ວັດຢູ່ທາງພຸ້ນແຫຼະ ທາງໃຈກາງບ້ານນີ້. ດຽວຈະພາທຸກຄົນເລາະໄປທາງວັດພຸ້ນ ແລ້ວເຮົາຈະອອກທາງຊົນບ້ານ ແລ້ວກໍເດີນທາງຕໍ່ເລີຍ. ລາວເຂົ້າຫຼັງບັກໃຫຍ່. ສະບາຍດີ ເລື່ອຍຕອກມັດເຂົ້າພໍ່. ອັນນີ້ເຂົາເອີ້ນໄມ້ຫຍັງນີ້? ໄມ້ພົງ. ໂອ້ ງາມໆເລີຍ ອ່ອນໆເນາະ. ປອງຍາວໆ ໜາໆເລີຍ ຄັກແຫຼະເລີຍ. ຕອກມັດເຂົ້າໜາເລີຍໃຫ້ພໍ່. ໂອ້ ພໍດີ ພໍດີເລີຍເນາະ. ອໍ ອ່ອນຄັກເລີຍ ເລື່ອຍງ່າຍ ມັນອ່ອນນະ. ເຮົາແບ່ງແບບນັ້ນກ່ອນເນາະ. ແລ້ວລະຈີກເອົາເລີຍ ຈີກເອົາເລີຍ. ໂອ້ ກວ້າງບໍ່ໄຮ່ນາປີນີ້ພໍ່? ບໍ່ໄດ້ກວ້າງປານໃດ ເຮັກຕາໜຶ່ງ. ເຮັກຕາໜຶ່ງ. ໂອ້ ເຂົ້າງາມບໍ່ປີນີ້? ງາມຢູ່ ແລ້ວນ້ຳເຮັດຕາມຮ່ອງນ້ຳມັນ. ນ້ຳຖ້ວມບໍ່? ບໍ່ແມ່ນ ມັນນ້ຳ ນ້ຳເຊາະ. ນ້ຳເຊາະ. ໃກ້ແລ້ວບໍ່? ໃກ້ຊິກ່ຽວແລ້ວບໍ່? ກ່ຽວແລ້ວ ເຂົ້າດໍ ກ່ຽວແລ້ວ. ກ່ຽວແລ້ວ. ກ່ຽວເຂົ້າດໍແລ້ວ. ເຂົ້າມື້ນີ້ແລ້ວ. ອໍ ໂອ້ ງ່າຍເນາະ. ສີກແຈກໆເລີຍ. ໂອ້ ໄມ້ອ່ອນ ໄມ້ພົງນະ ສະບາຍເອົາເລີຍ. ໂດຍ ບັນຍາກາດທຸກຄົນເດ້ ຕົ້ນມະພ້າວກໍສູງໆເນາະ ກາງໝູ່ບ້ານ. ເປັນຕາມ່ວນໃນຍາມນີ້ເດ້. ບັນຍາກາດຄັກໆ ອາກາດຊິເຢັນໆເນາະ ຕອນນີ້ ອາກາດເລີ່ມໜາວແລ້ວທຸກຄົນເອີຍ ເລີ່ມໜາວແລ້ວອາກາດນີ້. ໂອ້ ແຖວນີ້ກໍມີຮ້ານຄ້າຮ້ານຫຍັງ. ໂອ້ ຄອກຄວາຍຄອກງົວເນາະ ຈຸດນີ້. ໂອ້ ກວ້າງຍາວໄປທາງພີ້ເລີຍເນາະ ໝູ່ບ້ານ. ສ່ວນຫຼາຍກໍຊິງຽບສະຫງັດຕິ່ງຢູ່ເດ້ຍາມນີ້ ເຂົາເຈົ້າອອກໄປໄຮ່ໄປສວນໄປນາໝົດ. ລະດູນີ້ເປັນລະດູການເກັບກ່ຽວເຂົ້ານາປີ. ເຫັນແຕ່ຄົນເລື່ອຍຕອກ. ໂອ້ ແຖວນີ້ບັນຍາກາດຄັກເນາະ. ທາງນີ້ຮອບໝູ່ບ້ານແລ້ວເດ້ ມັນໂຄ້ງມາແຕ່ພຸ້ນອີກ ທຸກຄົນເອີຍ. ໂອ້ ຄອກໝູເພິ່ນ ປ້າ ໝູໂຕບັກໃຫຍ່ ພໍ່ພັນແມ່ພັນເນາະ. ໂອ້ໂທ້ ຂັງໄວ້ຢູ່ນີ້. ໂອ້ ນີ້ບ່າວສາລີບ້ານນາ ຂ້ອຍຄິດວ່າເຈົ້າໄປທາງໃດແລ້ວເມື່ອກີ້ນີ້. ທັກທາຍສະບາຍດີ. ສະບາຍດີ ສະບາຍດີ FC ບ່າວ ໄປເບິ່ງແມ່ເຖົ້ານີ້ ອັນນັ້ນ ບ່າວສາລີ ເດ້ ເພິ່ນຈັກຕອກບໍ່ ເພິ່ນເຮັດຫຍັງງອມໆຢູ່. ໂອ້ ບັນຍາກາດກາງໝູ່ບ້ານ. ໂອ້ ເລິກເຂົ້າໄປທາງໃນອີກໄດ໋ ດ່ານນີ້ ໝາກຕົ້ນລຳເຍາະລຳໃຫຍ່ ໝາກໃຫຍ່ ໝາກໃຫຍ່ເປັນພຸ່ມຄັກເລີຍ ບ້ານຫຼັງນີ້. ຕົ້ນໝາກລະມຸດກໍຫຼາຍ. ສະບາຍດີແມ່ເຖົ້າ. ສະບາຍດີ. ຈັກເຕາະເຮັດເພີ? ເຕາະມັດເຂົ້າ. ເຕາະມັດເຂົ້າ. ຍາວເນາະ ເຕາະແມ່ເຖົ້າເນາະ. ເຮັດມັດໃຫຍ່ເລີຍເນາະ. ເອີ ເປັນໂຄນ ເປັນໂຄນ ຖິ້ມຈັກປັ່ນໂລດ. ເປັນໂຄນ ໂຄນຖິ້ມຈັກປັ່ນເລີຍ. ໂອ້ ສຽງເວົ້າທ່ຽວໆ ຈະຄືຄົນກະ ອັນນັ້ນເນາະ ວັງໄຮນາໂທນ ກະດັບ ໄຮນາໂທນ ກະດັບແກງຢາງແບບນັ້ນເນາະ. ເອີ ໂດຍ ອໍ ໄມ້ພະເລີອັນນີ້ສ່ວນຫຼາຍແມ່ເຖົ້າ? ໄມ້ພຸ່ງ ໄມ້ພຸ່ງເນາະ. ໂອ້ ຄັກ ໄມ້ພຸ່ງເຮັດນີ້ເນາະ ເຮັດເຕາະນີ້. ອ່ອນໆ ໄມ້ອ່ອນ. ແມ່ເຖົ້ານັ້ນນັ່ງເບິ່ງເນາະ ນັ່ງເປັນໝູ່. ໂດຍ ເອົາຫຼານໃຫ້ເນາະ ຫຼານເພິ່ນ ຜູ້ເອົາຫຼານໃຫ້ ຜູ້ຈັກຕອກ ແອ່ນລົມກັນໄປ ກະມ່ວນໄປ. ກ່ຽວແລ້ວບໍ່ແມ່ເຖົ້າ? ຍັງ ຍັງເນາະ. ຜູ້ກ່ຽວແລ້ວ ຜູ້ຍັງເນາະ. ເອີ ຜູ້ຍັງ ເຂົາ ເຂົາດອ ເຂົາກ່ຽວ ໂດຍ ເຂົາກາງ ເຂົາງັດ. ອໍ ໝູ່ບ້ານໄຟຟ້ານີ້ເຂົ້າທຸກຫຼັງຄາເຮືອນເລີຍເດ້. ເປັນຕາມ່ວນເນາະ. ໂອ້ ຄັກ ຮົ່ມເຢັນຄັກຂະໜາດບ່ອນນີ້ ມີແຕ່ຕົ້ນລຳໄຍເພິ່ນປູກ. ໝູເຂົາເຈົ້າກໍເຂົາເຈົ້າບໍ່ໄດ້ປ່ອຍເດ້ ບ້ານນີ້ເຂົາລ້ຽງໝູກໍເຂົາຂັງໄວ້ ຮັກສາຄວາມສະອາດ ມັນບໍ່ໄປດຸດທົ່ວທີບທົ່ວແດນ. ພຸ້ນເດ້ ຍັງຍາວໄປພຸ້ນເດ້ ບ້ານນີ້ເດ້. ດຽວເຮົາຈະເລາະໄປທາງນີ້ອີກ. ເລາະໄປທາງວັດນີ້ ວັດຢູ່ຈຸດນີ້ທຸກຄົນເດ້. ປ້າ ຕົ້ນໄມ້ໃຫຍ່ອີ່ຫຼີ ພິລຶກ. ອໍ ໃຫຍ່ອີ່ຫຼີບ່ອນນີ້ ເຂົາເຈົ້າຂວັດພະ ສຽນພະ ເອີ ບ່ອນນີ້ ແກະສະຫຼັກພະພຸດທະຮູບ ຢູ່ຈຸດນັ້ນ. ໂອ້ ດຽວພາທຸກຄົນລົງເບິ່ງໜ້ອຍໜຶ່ງ ກະເປົາກໍຊິຕົກ. ໂອ້ ອ້ ຈັກເອົາໄມ້ຫຍັງເຮັດເນາະ ເບິ່ງຈະຄືໄມ້ກະຈະນີ້ເດ້ ເຂົາເຈົ້າແກະສະຫຼັກພະພຸດທະຮູບ ເອົາໄມ້ເຮັດເດ້. ອັນນີ້ກໍໜ້າຈະແມ່ນຂອບເຂດວັດ ຕາເບິ່ງ ວັດຢູ່ຈຸດນັ້ນ ຫຼັງຄາວັດມຸງດ້ວຍໄມ້ແປ້ນຂ້າງໃນເດ້ ດຽວເລາະເບິ່ງ. ໂອ້ ເປັນຕາມ່ວນ ເປັນຕາໜ້າຢູ່ໄດ໋ບ້ານນີ້ ໄຟຟ້າ ຂຶ້ນອິນເຕີເນັດ ເຈາະບໍ່ບາດານໃຊ້ ຮ້ານຄ້າຮ້ານຂາຍກໍມີເດ້ ຮ້ານຄ້າຮ້ານຂາຍຢູ່ຈຸດນີ້ ຫຼາຍຮ້ານ. ອໍ ຈັກເຂົາເອົາໄມ້ມາແຕ່ໃສມາເຮັດນີ້. ໂອ້ ມີພະພຸດທະຮູບປາງນອນອີກນະ. ຜູ້ຄົນທັງໝູ່ບ້ານນັບຖືສາສະໜາພຸດ. ທາງນີ້ໂຄ້ງໄປໂຄ້ງມາ ໂຄ້ງໄປພຸ້ນກໍໄດ້ ມາພີ້ກໍໄດ້. ຖ້າຊິມມາ ຫຼັງໃຫຍ່ງາມ. ອັນນີ້ບໍ່ຮູ້ວ່າ ເຂົາເຈົ້າເຮັດອັນນີ້ ໂຮງພະນີ້ ໂຮງພຸດທະຮູບນີ້ ໄມ້ມັນເລີຍ. ນີ້ເປັນນ້ຳເລນກ້ອງຂອງວາລັດ ມຸມກວ້າງໄດ໋ນີ້. ອອບເຈັກໄມ້ນີ້ໃຫຍ່ຄັກເລີຍ ໄມ້ກະຈະ ໃຫຍ່ນີ້ ເປັນອູ້ມພຸ້ນເດ້ພີ່ນ້ອງ. ໂອ້ ຄວາມໃຫຍ່ ອູ້ມປາຍສອງອູ້ມພຸ້ນແຫຼະ ເສົາໜຶ່ງນີ້ ເສົາຕົ້ນໜຶ່ງນີ້. ຍັງບໍ່ທັນໄດ້ສຳເລັດ ບໍ່ທັນໄດ້ເປີດ ຍັງມຸງຫຼັງຄາທັນໄດ້ແລ້ວ. ຖ້າມຸງຫຼັງຄາແລ້ວເພິ່ນກໍຊິເປີດ. ຈະເລີນຮຸ່ງເຮືອງຄັກວັດນີ້. ໂອ້ ສາລາກະຫຼັງບັກໃຫຍ່ ມຸງແປ້ນຄະແນ. ໂອ້ ຄືຊິສ້າງໄດ້ຫຼາຍສິບປີແລ້ວເດ້ ຈົນໂດກໄປແລ້ວ. ແປ້ນມຸງຫຼັງຄາກໍຈົນຊິໂດກໄປແລ້ວທຸກຄົນເອີຍ. ໂອ້ ງົວຫຼາຍບ່ອນນີ້ ກິນຫຍ້າຢູ່ແຊວໆ. ບ້ານນີ້ຄັກອີ່ຫຼີ. ໄດ້ຍິນສຽງເຄື່ອງໄຟເຄື່ອງສຽງດັງຫຶ້ມໆຢູ່ ຈັກເຂົາເຮັດຫຍັງ. ເພິ່ນຊິປູກຢາງພາລາ. ມັນເປັນຊອກເປັນຊອຍໄປຕາມໃຈກາງຂອງໝູ່ບ້ານ ລິບຫັ້ນລິບນີ້ເດ້ທຸກຄົນເອີຍ. ໂອ້ ຢູ່ຈຸດນີ້ມີໂຮງສີນຳເດ້. ແຕ່ທາງນີ້ໂຄ້ງໄປທາງພຸ້ນກໍໄດ້ທຸກຄົນເອີຍ. ອໍ ນີ້ໆ ມັນຈະອອກໄປນີ້ກໍໄດ້ເດ້ ທາງນີ້ເດ້ ອອກໄປນີ້. ໂອ້ ຜູ້ມີເຮືອນກໍ່ເຮືອນປູນຫຼັງບັກໃຫຍ່ກໍມີເນາະ. ຈຸດນີ້ເຮັດເຕົາ ເຕົາເຜົາຖ່ານ ເຕົາໂຮໂພນ. ໂອ້ ແຖວນີ້ຄັກຂະໜາດເລີຍ ຕົ້ນມະພ້າວສູງໆ. ໂອ້ ຮ້ານຄ້າເດີ ຢູ່ຂ້າງໜ້າມີຮ້ານຄ້າຢູ່ເບື້ອງຊ້າຍມືນີ້ ຂາຍເຂົ້າຕົ້ມເຂົ້າໜົມ ແນວຢູ່ແນວກິນເນາະ. ຮ້ານຫຼາຍເດ້ຮ້ານນີ້. ໂອ້ ຄວາຍເພິ່ນຫຼາຍເລີຍພີ່ນ້ອງເອີຍ ຫຼາຍພິລຶກ ແຊວໆ. ຕອນນີ້ເວລາບ່າຍ 3 ໂມງແລ້ວ ໄລ່ເມືອຈາກໄຮ່ຈາກນາ ຈາກຮົ້ວຈາກສວນ ເອົາເມືອເຂົ້າຄອກ. ເອີ ແຕ່ງຄັນນີ້ ໂອ້ ແຕ່ງທໍ່ອາກາດຂະໜາດເລີຍ. ບ້ານອັນນີ້ກັບບ້ານຄຳສີບໍ່ເຈົ້າ? ບ້ານຕົວນີ້ແມ່ນມັນເນາະ. ທະຫານເຂົານີ້ ມານີ້ ຄຸ້ມຕົວນັ້ນແດ່ ບ້ານຫຍັງນັ້ນນະ? ນາແຊງໃຫຍ່ຕົວນັ້ນເນາະ. ບ້ານຄົນຜູ້ໄທບໍ່? ອໍ ຄົນຊົນເຜົ່າລະເທິງຢູ່ຫັ້ນເນາະ. ບ້ານນາແຊງໃຫຍ່. ຂ້າມໄປໂຄນີ້ແຫຼະ ບ້ານໃໝ່ອີກ ມີແຕ່ຂ້າມໄປພຸ້ນ ໄປນີ້ກໍບ້ານນາແຊງນ້ອຍ ແລ້ວກໍບ້ານນາບົວຄຳ ຕໍ່ໄປບ້ານທົ່ງ ໄກໂຮງຮຽນ. ອໍ ໂດຍໆ ບ້ານພື້ນ ດັງໄຟຍາມມື້ແລງເນາະ. ຂາຍເຄື່ອງຄົບວົງຈອນຢູ່ນີ້.